ໂຊນນີ້ເດີ ດຽວເຮົາມາເບິ່ງໄປນຳກັນເນາະ ວ່າຈະສາມາດປິດຂຽວໃຫ້ເຮົາແບບງາມໆໄດ້ບໍ່. ອີກຢ່າງມັນກໍເປັນແທ່ງທຽນທີ່ວ່າກືນກິນແດງເດີ ແມ່ນຢູ່ມັນຈະຈົງໃຊ້ເນາະ ແຕ່ວ່າແຮງຊື້ມີຫຼາຍເນາະ ມັນຈະຂຶ້ນໄປເກັບໄສ້ຂອງມັນ ປະມານນີ້ມັນຈະຂຶ້ນເດີ. ອີກໜຶ່ງແທ່ງທຽນທຸກຄົນ ມັນຈະພັກໂຕສອງຂຽວເດີເນາະ. ດຽວມາເບິ່ງທຸກຄົນເນາະ ວ່າຈະສາມາດພັກໂຕຕາມທີ່ເຮົາໄດ້ວິເຄາະບໍ່ເນາະ. ໂອ້ ປັດຈຸບັນນີ້ລົງມາ 8 ກິໂລແມັດແລ້ວເນາະ. ໄດ້ບໍ່? ໄດ້ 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 ບໍ່ໄດ້ຊ້ຳເນາະ ພາດທຸກຄົນເນາະ. ບັນຊີໄມ້ພາດແລ້ວເນາະ ໄມ້ທີສີ່ພາດເດີ ໄມ້ທີຫ້າພາດເນາະ. ໄປ ປັບເງິນເດີ ເນັ້ນບໍລິຫານເດີທຸກຄົນເດີ. ມາເບິ່ງອໍເດີນີ້ເນາະ ໂອ້ ມັນຊິສະຫຼັບບໍ່ເນາະ. ໂອເຄ ຖ້າວ່າແຮງຂາຍດັນລາຄາລົງມາແບບນີ້ ຂາຍເດີ ຂ້ອຍຈະຂາຍທຸກຄົນ ຕາມວອລຸ່ມ MACD ອີກເດີທຸກຄົນເດີ. ມັນໃຫຍ່ກວ່າແທ່ງກ່ອນໜ້າເນາະ ຂາຍທຸກຄົນ. ອໍເດີນີ້ໝັ້ນໃຈ ບວກກັບແຮງຂາຍດັນລາຄາລົງມາແບບນີ້ເນາະ ຂ້ອນຂ້າງວ່າໝັ້ນໃຈເດີ. ມາເບິ່ງທຸກຄົນເດີ ໄມ້ໝັ້ນໃຈຂອງເຮົານີ້ວ່າຈະສາມາດລົງໃຫ້ເຮົາໄດ້ບໍ່ເນາະ. ໝັ້ນໃຈທຸກອໍເດີເນາະ ທີ່ວ່າຂ້ອຍໄດ້ກົດອອກເນາະ. ທຸກຄົນສາມາດຕາມໄດ້ ໂຊນໄດ້ປົກກະຕິເດີ ເພາະວ່າມັນຊິບໍ່ວິນນີ້ນະ. ໄປ 60 ຫຼຽນເນາະ ເປັນອໍເດີທີສອງຂອງເຮົາເນາະ ໄມ້ຄູນເງິນເນາະ. ໂອ້ ຂຶ້ນໄປຊັ້ນເນາະ ໄດ້ບໍ່? ບໍ່ໄດ້ ພາດມາສອງໄມ້ເລີຍ. ອໍເດີນີ້ຈະໄປ 60 ຄືເກົ່າເດີ ທຸກຄົນສາມາດຕາມໄດ້ ໂຊນໄດ້ປົກກະຕິເດີ. ໂອເຄທຸກຄົນ ອໍເດີນີ້ຂ້ອຍຈະຊື້ຂຶ້ນໄປເດີ ຊື້ຂຶ້ນໄປ ຊື້ເດີ ອໍເດີນີ້ເດີ. ທຸກຄົນສາມາດຕາມໄດ້ ໂຊນໄດ້ເດີ ອໍເດີນີ້ເດີ. ສາເຫດທີ່ວ່າຂ້ອຍໄດ້ກົດຊື້ເນາະ ຕາມວອລຸ່ມ MACD ມັນເປັນສີຂາວເນາະ ມັນບົ່ງບອກມັນຈະປັບໂຕເປັນແນວໂນ້ມເທຣນຂາຂຶ້ນແລ້ວ ຫຼືວ່າມັນຈະຂຶ້ນໃນແທ່ງທຽນນີ້ເນາະ. ດຽວມາເບິ່ງເນາະວ່າຈະສາມາດຂຶ້ນປິດຂຽວໃຫ້ເຮົາໄດ້ບໍ່. ຂຶ້ນໄປ ແລ້ວກໍບວກກັບແຮງຊື້ຜັກດັນລາຄາຂຶ້ນໄປໃນແທ່ງທຽນສີແດງນີ້ເນາະ. ໂອ້ ລົງເຊີເນາະ ມື້ນີ້ນະ. ໜ້າຈະບໍ່ວິນແລ້ວທຸກຄົນ ໄປ ເອົ້າ ວິນເຊີເນາະ. ໂອ້ ຄິດວ່າຈະບໍ່ວິນເນາະ. ວິນເສີຍອາຈານ. ເກືອບຫຼັບ ແຕ່ກໍກັບມາໄດ້. ມາທຸກຄົນເດີ ປັດຈຸບັນນີ້ກຳໄລມາກໍຄ່ອນຂ້າງວ່າຍັງບໍ່ທັນຮອດເປົ້າເນາະ. ໂອເຄທຸກຄົນ ເບິ່ງອໍເດີນີ້ເດີ. ໂອ້ ແຮງຂາຍກໍພະຍາຍາມຈະລົງເນາະ ແຮງຊື້ກໍດັນ. ໂອເຄ ຂ້ອຍຈະຂາຍເດີ ອໍເດີນີ້ເດີ ຂ້ອຍຈະຂາຍທຸກຄົນ ຕາມແຮງຂາຍເດີ. ແຮງຂາຍດັນລາຄາລົງມາເນາະ ບໍ່ວ່າມັນຊິສະຫຼັບນີ້ນະ. ມາ ເຊື່ອໝັ້ນຢູ່ເດີທຸກຄົນເດີ ຍັງເຊື່ອໝັ້ນຢູ່ເນາະ ເພາະວ່າແຮງຂາຍນີ້ກືນກິນຂຽວຢູ່ເນາະ. ແຮງຂາຍຫຼາຍຢູ່ນະ. ໜ້າຈະບໍ່ວິນນະທຸກຄົນ ຂຶ້ນໄປແບບນີ້. ໄດ້ບໍ່? ໂອ້ ຂຶ້ນໄປແບບນີ້ນິ່ງເລີຍເນາະ. ປັບເງິນເດີ ໃຜທີ່ວ່າຈະຕາມຂ້ອຍ ບໍ່ວິນ ພາດໄປທຸກຄົນ. ບໍ່ເປັນຫຍັງເດີທຸກຄົນເດີ ປັບເງິນເດີ ເນັ້ນບໍລິຫານ ມີໄດ້ມີເສຍນະ ມີໄດ້ມີເສຍ. ດຽວເບິ່ງອໍເດີນີ້ ມັນຊິສະຫຼັບບໍ່? ດຽວຄ່ອຍຜ່ານກ່ອນເດີທຸກຄົນເດີ ອໍເດີນີ້ຜ່ານໄປກ່ອນເດີ. ຜ່ານກ່ອນເດີ. ສະບາຍດີອາຈານ ເຮົາເຂົ້າມາໃໝ່. ໂອເຄ ສະບາຍດີຄືກັນເດີ. ເທຣດກຣາຟ BTC ເດີ. ໂອ້ ຈັກໄມ້ເດ້ເນາະ. ມີໃຜກົດຊື້ກົດຂາຍບໍ່ດຽວນີ້? ໂອ້ ໃຜກົດຊື້ນີ້ວິນນະ ມັນສະຫຼັບເນາະ ມັນຍັງຢູ່ໃນໂຊນສະຫຼັບ. ກົດຊື້ອາຈານ. ໂອ້ ວິນນະ ດີໃຈນຳເດີ. ມາປັບເງິນເດີ ເນັ້ນບໍລິຫານເດີທຸກຄົນເດີ ບໍລິຫານເປັນ ເຫັນກຳໄລເນາະ. ໂອ້ ມັນຍັງຈະສະຫຼັບອີກບໍ່ເນາະ? ຖ້າວ່າມັນລົງມາອີກໜ້ອຍໜຶ່ງ ຂ້ອຍຈະຂາຍເດີ ເຫັນບໍ່? ໂອເຄ ຂາຍທຸກຄົນ ອໍເດີນີ້ ຂາຍເດີ. ຂ້ອຍເຊື່ອວ່າມັນໄດ້ສະຫຼັບມາຫຼາຍແທ່ງແລ້ວ ມັນຈະອອກຈາກເປັນແທ່ງທຽນສະຫຼັບເດີ ທຸກຄົນເດີ. ດຽວມາເບິ່ງເນາະວ່າຈະສາມາດລົງມາແດງໃຫ້ເຮົາແບບງາມໆບໍ່ເນາະ ຫຼືວ່າຊິສະຫຼັບອີກນະ. ໂອກາດສະຫຼັບນີ້ກໍມີເນາະ ໂອກາດລົງນີ້ກໍມີທຸກຄົນເດີ. ໂອກາດລົງນີ້ປະມານຢູ່ 70 ເນາະ ໂອກາດທີ່ມັນສະຫຼັບນີ້ 30 ເດີ. ຍົກໃຫ້ມາ ມັນຕ້ອງວິນແລ້ວນະ ດຽວນີ້ນະທຸກຄົນເດີ ມັນຕ້ອງວິນແລ້ວເດີ. ໂອເຄ ສວຍ ແບບນີ້ລະແມ່ເນາະ. ມາ ປັບເງິນເດີ ເນັ້ນບໍລິຫານເດີເນາະ ບໍລິຫານຈຶ່ງເປັນເຫັນກຳໄລເນາະ. ມາ ຂ້ອຍຈະອອກອີກສອງອໍເດີເດີທຸກຄົນເດີ ອີກສອງອໍເດີເດີ. ວິນແລ້ວເຮົາຈະຢຸດເລີຍເນາະ. ສັງເກດເບິ່ງອໍເດີນີ້ ໂອ້ ແຮ່ງຂາຍຫຼາຍຢູ່ເນາະ ແຮ່ງຂາຍຫຼາຍຢູ່ເດ້ ແຕ່ວ່າມັນເປັນວອລຸມ ຊື້ເດີອາຈານ ຊື້. ໂອເຄ ຂ້ອຍຈະຂາຍເດີ ຂ້ອຍຈະຂາຍຕາມແຮ່ງຂາຍເນາະ ແລ້ວກະຕາມວອລຸມສີຂາວເນາະ ນ້ອຍກວ່າແທ່ງກ່ອນໜ້າເນາະ. ຂ້ອຍຄິດວ່າມັນໜ້າຈະລົງມາຫາໂຊນແນວຮັບອີກໜຶ່ງແທ່ງທຽນ. ໃຜທີ່ວ່າຕາມ ຕາມເນາະ ໃຜວ່າຈະສວນກໍສວນໄດ້ທຸກຄົນເດີ ໂຕນີ້ເດີ. ດຽວມາສັງເກດເບິ່ງເນາະວ່າຈະສາມາດລົງໃຫ້ເຮົາໄດ້ບໍ່ເນາະ. ໂອ້ ປັດຈຸບັນນີ້ຂຶ້ນເນາະ ລົງມາໄດ້ບໍ່? ໝັ້ນໃຈຢູ່ນະ. ໜ້າຈະບໍ່ລົງນະທຸກຄົນ ຂຶ້ນໄປ 8 ກິໂລແມັດໂຕນີ້ນະ. ໃຜສວນກໍວິນເນາະ. ແມ່ນວິນອາຈານ. ໂອເຄ ດີໃຈນຳເດີເນາະ. ທຸກຄົນກະໝັ້ນໃຈລະຕາມ ບໍ່ໝັ້ນໃຈລະກະສວນໄດ້ເນາະທຸກຄົນເດີເນາະ. ດຽວມາສັງເກດເບິ່ງອໍເດີນີ້ເດີ ມາສັງເກດເບິ່ງອໍເດີນີ້ ເຮົາຈະອອກ ຖ້າວິນອໍເດີນີ້ ເຮົາຈະໄປອີກໜຶ່ງອໍເດີແລ້ວເນາະ ແລ້ວເຮົາຈະຢຸດເນາະ. ແຮ່ງຂາຍມີຫຼາຍເນາະ ໂອ້ ປິດສະເໝີກັນນີ້ເນາະ. ມາ ຖ້າວ່າປິດພຽງ ໂອເຄ ອໍເດີນີ້ຂ້ອຍຈະຊື້ເດີ ແຮ່ງຊື້ຜັກດັນລາຄາຂຶ້ນໄປ ແລ້ວກະຕົງຕາມເທັກນິກຂອງຂ້ອຍ ກໍຄືວອລຸມທຸກຄົນ MACD ເດີເນາະ. ເປັນຈຸດທີ່ວ່າຂ້ອຍໝັ້ນໃຈຫຼາຍໃນໂຊນນີ້ເນາະ. ມັນເປັນວອລຸມແທ່ງ ໂຕເຮົາວິເຄາະນີ້ທຸກຄົນເຫັນບໍ່? ແທ່ງແດງທີ່ວ່າມີແຮງຊື້ຜັກດັນລາຄາຂຶ້ນໄປນີ້ ວອລຸມໃຫຍ່ກວ່າແທ່ງກ່ອນໜ້າເນາະ ຊື້ທຸກຄົນເດີ. ມັນບົ່ງບອກວ່າໃນໂຊນນີ້ມີແຮງຊື້ ປະລິມານຄົນຊື້ຫຼາຍເນາະ ສະນັ້ນເຮົາຈະຊື້ເດີ. ປາ ຂຶ້ນໄປບັກງາມໆ ແລ້ວຊິດີດລົງນີ້ບໍ່ໄດ້ນະ. ມາ ຂຶ້ນໄປ ລົງມາຍໍຊື່ນະ ໄດ້ບໍ່? ບໍ່ໄດ້ ບໍ່ໄດ້ທຸກຄົນ. ພາດສອງແລ້ວເດີ. ປັດຈຸບັນນີ້ພາດສອງແລ້ວເນາະ. ກຳໄລມາຊິໝົດແລ້ວນີ້ ກຳໄລຊິໝົດແລ້ວເນາະ. ຖ້າວ່າມັນກືນກິນນີ້ຂ້ອຍຈະຊື້ເລີຍເດີທຸກຄົນເດີ ແທ່ງທຽນນີ້ເດີ ແທ່ງທຽນນີ້ກືນກິນຂ້ອຍຈະຊື້ເລີຍ. ໂອເຄ ຊື້ ຊື້ເດີ. ປ້າ ເນັດຊ້າ ຄືກົດສອງອໍເດີເລີຍທຸກຄົນ. ມາ ເຊື່ອໝັ້ນທຸກຄົນໃນອໍເດີນີ້ເດີ ຈັ່ງໃດກໍຕ້ອງຂຶ້ນປິດຂຽວໃຫ້ຂ້ອຍແບບງາມໆນະ. ມາ ວິນເທີອໍເດີນີ້ນະ. ຂຶ້ນໄປເກັບໃສ່ໄດ້ ຂຶ້ນໄປ ຂຶ້ນໄປ ຟຽງ ໄປ ຂຶ້ນໄປ ເປົ່າຄາຖາເລີຍເດີ ມັນຕ້ອງຂຶ້ນແລ້ວນະ ມັນຕ້ອງຂຶ້ນແລ້ວນະທຸກຄົນ. ພາດມາສອງໄມ້ເນາະ. ປັດຈຸບັນນີ້ກຳໄລເກືອບຫາຍເນາະ ກຳໄລ 35 ຍັງເຫຼືອ 35. ໂອເຄ ສວຍ ວິນງາມໆທຸກຄົນ. ນີ້ ກຳໄລມາ 130. ມາ ອີກໜຶ່ງອໍເດີທຸກຄົນ ອີກໜຶ່ງອໍເດີເດີ ຂ້ອຍຈະເອົາກຳໄລ 24 ຫຼຽນໄປເນາະ 24 ຫຼຽນເລີຍ ໄປ 30 ເລີຍຊະ. ວິນກໍຢຸດ ບໍ່ວິນກໍຢຸດເດີທຸກຄົນເດີ. ວອລຸມ MACD ໃຫຍ່ທຸກຄົນ ກວ່າແທ່ງກ່ອນໜ້າ. ໂອເຄ ອໍເດີນີ້ຊື້ ຊື້ເລີຍເນາະ. ທຸກຄົນກໍສາມາດຕາມໄດ້ ສ່ວນໃນປົກກະຕິແລ້ວເນາະ ແຕ່ທີ່ວ່າຕາມຂ້ອຍທຸກໄມ້ ແລ້ວກໍບໍລິຫານເງິນເປັນເຫັນກຳໄລເນາະ. ມາ ວິນໃຫ້ຂ້ອຍເທີອໍເດີສຸດທ້າຍນີ້ນະ. ຕະຫຼາດກຳລັງເປັນແນວໂນ້ມເທຣນຂາຂຶ້ນຢູ່ເນາະ. ເບີຍ ລົງມາແລ້ວສ່ຳນີ້ນະ. ວິນກໍຢຸດເດີທຸກຄົນເດີ ບໍ່ວິນກໍຢຸດເນາະ ຕາມວອລຸມ MACD ເດີ ໃນໂຊນນີ້ເນາະ. ໜ້າຈະບໍ່ວິນແລ້ວທຸກຄົນ ຢຸດທຸກຄົນເດີ ຂ້ອຍຈະໄດ້ຢຸດແລ້ວເນາະ. ພາດເນາະ ດຽວໃຫ້ເບິ່ງກຳໄລເທົ່າໃດ ກຳໄລ 100 ເນາະ ນີ້ທຸກຄົນເດີ ຍັງເຫຼືອກຳໄລ 100 ເນາະ ກໍຖືວ່າໂອເຄເນາະ. ເຮົາໄມ້ແລກເຮົາພາດ ແລ້ວກະເຮົາວິນມາສີ່ໄມ້ຕິດເນາະ ແລ້ວກະພາດສອງໄມ້ ແລ້ວກະວິນອີກ ແລ້ວກະພາດ ແລ້ວກະວິນ ແລ້ວກະພາດສອງໄມ້ ແລ້ວກະວິນສອງໄມ້ ແລ້ວກະພາດ ວິນໆພາດໆເນາະ ແຕ່ກໍໄດ້ກຳໄລເດີ. ທຸກຄົນໄດ້ບວກລົບກັນເທົ່າໃດ? ລອງສະຫຼຸບມາໃຫ້ຂ້ອຍເບິ່ງແດ່ ບວກລົບກັນເທົ່າໃດ? ສະຫຼຸບມາເບິ່ງ ບວກລົບກັນເທົ່າໃດ? ມີໃຜມາສຶກສາບໍ່? ໃຜສຶກສາກໍພິມມາສຶກສາເດີ. ໄດ້ຕາມເປົ້າແລ້ວອາຈານ ປ້າ ຂໍຢຸດ ໂອເຄເນາະ ດີຫຼາຍເນາະ ຂອບໃຈເພິ່ນວ່າ ສຶກສາ ສຶກສາເນາະ ສຶກສາ ສຶກສາ ໂອເຄ ໃຜທີ່ວ່າສຶກສາກະຍິນດີນຳເດີທຸກຄົນເດີ ບວກ 13 ໂອ້ ສຶກສາ ມີແຕ່ຄົນບວກນະ ໜ້າຈະບໍ່ມີໃຜລົບຕິເນາະ ເພາະວ່າຂ້ອຍກະວິນຊ່ວງແລກໆນະ ຊີ້ໄມ້ຕິດນະ ໃຜທີ່ວ່າຕາມຂ້ອຍແລ້ວ ໄດ້ກຳໄລຕາມເປົ້າແລ້ວກໍຢຸດ ໂອ້ ກໍຖືວ່າໂອເຄໄດ໋ທຸກຄົນເນາະ. ສຳລັບໃນຮອບນີ້ກໍຈະປະມານນີ້ເດີທຸກຄົນເດີ ຂອບໃຈຫຼາຍໆເດີທີ່ເຂົ້າມາສຶກສານຳກັນເນາະ ໃຜທີ່ວ່າບວກກໍພາກັນໄປຖອນເດີ ໃຜທີ່ວ່າລົບກໍບໍ່ເປັນຫຍັງເນາະ ມີແຕ່ວ່າດຽວຮອບ 3 ໂມງດຽວເອົາມາໃໝ່ທຸກຄົນເດີ ດຽວເຮົາຈະມາເອົາໃໝ່ເນາະ ໃນຮອບ 3 ໂມງເດີ ບາຍບາຍທຸກຄົນ ຂອບໃຈຫຼາຍໆ.